ດຂອງສາວຜູ້ໄທເລີຍທຸກຄົນ ແກງຂີ້ເຫຼັກນີ້ ຂະໜາດແກງປັ້ນດຽວເດ້ທຸກຄົນ. ຄັນແກງສອງປັ້ນນີ້ພໍດີເຕັມໝໍ້ ກະກິນບໍ່ເບິດກະເສຍດາຍຄືເກົ່າທຸກຄົນເອີຍ. ແກງພໍໄດ້ຖ້ວຍໜຶ່ງສອງຖ້ວຍ ແບ່ງໄປໃຫ້ເຂົາປູ່ຖ້ວຍໜຶ່ງ ແລ້ວກະເອົາໄວ້ກິນຖ້ວຍໜຶ່ງ. ແຊບໆ ທຸກຄົນເອີຍ ອາຫານບ້ານໆ. ແຊບບໍ່ລູກ? ເຂົ້າ ນີ້ລູກເຂົ້າ ປັ້ນໃຫ້ນ້ອງແດ່ລູກ. ໂອ້ ເປັນຕາແຊບອີ່ຫຼີ. ບາດໜຶ່ງອີ່ມ ບາດນ້ອຍ ຕາມມັນ ແລ້ວມາກິນນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນ. ມື້ນີ້ສາວຜູ້ໄທກະຢູ່ເຮືອນຕອນຊິບ່າຍໆພຸ້ນແຫຼະທຸກຄົນ ຈັ່ງຊິຫາຂຶ້ນພູກັບບ່າວຜູ້ໄທເພິ່ນອີກ. ບ່າວຜູ້ໄທເພິ່ນວ່າຊິພາໄປຫາລະແລງຢູ່ພູທຸກຄົນ. ແຕ່ວ່າອັນນີ້ກະຕອນເຊົ້າ ສາວຜູ້ໄທຊິມາເຮັດຄົບເຮັດກິນ. ສາວຜູ້ໄທປູກແຕ່ເຊົ້າໆນີ້ກະ ຍ່າງປາແຫ້ງ ຍ່າງປາແຫ້ງ ໂຕສາວຜູ້ໄທເອົາຂຶ້ນມາແຕ່ພູມື້ນັ້ນເດ້ ເອົາຂຶ້ນມາ ຕອນຢູ່ພຸ້ນນະ ມັນຍັງເປັນຢູ່ເດ້ທຸກຄົນ ປານະ ແຕ່ວ່າສາວຜູ້ໄທເອົາຂຶ້ນມາ ເຊີທົ່ງມາຮອດເຮືອນ ແລ້ວກະມັນຕາຍເບິດທຸກຄົນ ປານະ ກໍເລີຍເຮັດແຫ້ງໄວ້ ເຮັດແຫ້ງປາ ແລ້ວກະປູກຜັກບົ້ງແຕ່ເຊົ້າໆນີ້ ເວົ້າວ່າຊິຫວ່ານຜັກຫອມນຳ ແຕ່ວ່າຜັກຫອມມັນຍັງມີແຕ່ງອກຫັ້ນນະທຸກຄົນ ກໍເລີຍໄດ້ປູກແຕ່ຜັກບົ້ງ. ຜັກບົ້ງໂຕສາວຜູ້ໄທປູກ ຈະເຊີລຳໜຶ່ງລຳໜຶ່ງທຸກຄົນ ບາດແລ້ວມັນກະແຕະໜໍ່ແຕະແໜງອອກເນາະ. ຫາກະປູກແລ້ວທຸກຄົນ ເບີມັນ ອັນນີ້ເຮົາກໍເດັດອອກໄປແລ້ວ ມັນກະປົງເມີ. ແລ້ວກະນານນີ້ສາວຜູ້ໄທເຍອະ ຫວ່ານຜັກຫອມ ແຕ່ວ່າເບ້ຍຜັກຫອມເຮົາຍັງມີແຕະທຸກຄົນ ສາວຜູ້ໄທອົບແລ້ວ ແຕ່ວ່າມັນແຕະນະປະມານ 3-4 ມື້ ຫຼືວ່າທິດໜຶ່ງທຸກຄົນ ເບ້ຍຜັກຫອມມັນຈຶ່ງແຕະນະ. ໄປ ກ່ອນອື່ນກະສາວຜູ້ໄທຊິຫົດກ່ອນທຸກຄົນ ຫົດຜັກແລ້ວກະ ແລ້ວຊິໄປຫາເຮັດຄົບເຮັດກິນເຮົາບັດນີ້. ຫົດຜັກແລ້ວແລ້ວ ອັນນັ້ນພັດສາວຜູ້ໄທລົງມາແຕ່ພູ ສາວຜູ້ໄທກໍຈັ່ງຈະຫວ່ານອີກທຸກຄົນ ຜັກຫອມນະ ພໍດີລົງມາແຕ່ພູ ມັນກະແຕະແລ້ວຜັກຫອມ. ເຫດຜົນທີ່ສາວຜູ້ໄທປູກແບບຜັກໃກ້ໆເຮືອນແບບນີ້ນະ ໜຶ່ງ ສະບາຍ ແບບສະບາຍ ເຮົາຢາກກິນແລ້ວເຮົາກໍເດັດເອົາໂລດທຸກຄົນ. ຄັນວ່າສົມມຸດເຮົາປູກໄກບໍ່ ຫຼືວ່າເຮົາປູກຢູ່ໂຊນຫັ້ນນະ ບາດເວລາເຮົາຢາກກິນກາງຄ່ຳກາງຄືນ ຫຼືວ່າແບບເຮົາຢາກກິນ ເຮົາຕ້ອງໄດ້ແລ່ນໄປເອົາອີກທຸກຄົນ. ອັນນີ້ນະ ເຮົາປູກແບບສະບາຍຫັ້ນນະ ຄັນເຮົາຢາກກິນຍາມເລີ ເຮົາກໍອອກມາເດັດເອົາໂລດແບບສົດໆຫັ້ນນະທຸກຄົນ. ຢາກກິນຍາມເລີກໍເດັດເອົາ ແລ້ວກໍມັນໃກ້ເຮືອນພ້ອມ ເຮືອນສາວຜູ້ໄທກໍຢູ່ນີ້ ຮ້ານຜັກກໍຢູ່ນີ້ ສາວຜູ້ໄທເຮັດແບບໃກ້ໆເຮືອນ ສະບາຍເວລາ ສະດວກສະບາຍເວລາເຮົາຢາກກິນຫັ້ນນະ ເຮົາປູກກິນເອງເດ້ທຸກຄົນ. ບັດມື້ໜ້າສາວຜູ້ໄທກໍຈັ່ງຈະຂະຫຍາຍເອົາອີກ ຖ້າໄດ້ເວລາກ່ອນທຸກຄົນເອີຍ ຈັ່ງຈະຂະຫຍາຍເອົາອີກຈັກນານໜຶ່ງສອງນານ ຂະຫຍາຍໄປເບິ່ງພຸ້ນອີກ. ແຕ່ວ່າມື້ນີ້ເຮົາເອົາສ່ຳນີ້ກ່ອນ ເຮັດໄປເທື່ອເລັກເທື່ອນ້ອຍທຸກຄົນ ແລ້ວມັນກະຫຼາຍເອງ ເຮັດພໍໄດ້ກິນຫັ້ນນະ. ມີຕອນຂີ້ເຫຼັກ ປັ້ນຂີ້ເຫຼັກສອງປັ້ນ ແລ້ວກະເຂົ້າເບີ ແລ້ວກະຊີ້ນໝູ. ໃຫ້ທຸກຄົນທາຍເບິ່ງວ່າສາວຜູ້ໄທເຮັດເພື່ອກິນ. ນີ້ ສາວຜູ້ໄທມາແຕ່ພູ ເຫັນຍອດຂີ້ເຫຼັກງາມໆ ກໍເລີຍເດັດເອົາທຸກຄົນ ເດັດເອົາຍອດຂີ້ເຫຼັກແລ້ວກໍມາຕົ້ມ. ເຮົາຕົ້ມປະມານສອງນ້ຳທຸກຄົນ ຕົ້ມເຈີ ຕົ້ມເຈີ ຄືຕົ້ມໜໍ່ໄມ້ຫັ້ນແຫຼະ ຕົ້ມເຈີ ຕົ້ມເຈີອອກປະມານສອງນ້ຳ ມັນຈຶ່ງແບບມີຂົມແຮງ. ຄັນຜູ້ຄົນມັກຂົມກໍຕົ້ມນ້ຳໜຶ່ງເຈີອອກກໍໄດ້ທຸກຄົນ ແຕ່ສາວຜູ້ໄທແບບວ່າຂົມແດ່ມີແດ່ຫັ້ນນະ ຂົມໜ້ອຍໜຶ່ງ ຕິດຂົມໜ້ອຍໜຶ່ງ ກໍເລີຍຕົ້ມສອງນ້ຳ. ມື້ນີ້ເພື່ອທາຍເບິ່ງວ່າສາວຜູ້ໄທຈະມາເຮັດເພື່ອກິນ. ກ່ອນອື່ນເຮົາກໍຈະຊອຍຊີ້ນໝູ ແລ້ວກໍໄປໂຄ້ຊີ້ນໝູກ່ອນທຸກຄົນ ໂຄ້ໃຫ້ມັນສຸກກ່ອນ. ກ່ອນອື່ນເຮົາກໍເອົາຊີ້ນໝູໄປລ້າງທຸກຄົນ ໄປລ້າງແລ້ວກໍມາຊອຍ ຊອຍແບບເອົາຕອນພໍດີກິນຫັ້ນນະ. ຊ ສະບາຍເວລາເຮົາກິນ. ມື້ນີ້ສາວຜູ້ໄທຢາກແກງຊື່ຊີ້ນໝູເອົາທຸກຄົນ. ທາງຫຼັງກໍຍັງບໍ່ຮູ້ເດີວ່າເປັນເຮືອນໃຜ ກໍຢ່າຕິຢ່າວ່າກັນເດີທຸກຄົນເດີ. ນີ້ແຫຼະຊີວິດບ້ານໆ. ຕອນຊິບ່າຍໆພຸ້ນແຫຼະ ຄັນຝົນມີຕົກ ຊິພາກັນໄປພູ ໄປຫາຢູ່ຫາກິນ. ໃສ່ຫົວສີໄຄ ໃສ່ບັກເທມ ແລ້ວກະໃສ່ເກືອ ແປ້ງນົວ. ເຮົາເອີບແລ້ວ ເຮົາກໍໄປໂຄ້ກ່ອນທຸກຄົນ ໂຄ້ຊີ້ນໝູມັນສຸກກ່ອນ ແລ້ວກະສາວຜູ້ໄທໃສ່ແຕ່ອັນນັ້ນ ຫົວສີໄຄ ແລ້ວກະຜັກເທມ ເກືອ ແປ້ງນົວທຸກຄົນ. ສ່ວນໝາກເຕວສາວຜູ້ໄທຈະຕຳໃສ່ກັບເຂົ້າເບີຈັກໜ້ອຍ ຕຳໃສ່ເຂົ້າ ຕຳ ທຳອິດເຮົາກໍຕຳເຂົ້າເບີກ່ອນ ຕຳເຂົ້າເບີແລ້ວກໍຈັ່ງເໜັ່ນຂີ້ເຫຼັກເຮົາພ້ອມກັນກັບເຂົ້າເບີເລີຍ. ຕອນນີ້ກໍໂຄ້ຊີ້ນໝູກ່ອນ. ເຮົາແກງຂີ້ເຫຼັກນີ້ນະ ແກງໃສ່ຊີ້ນໝູກໍໄດ້ ກະດູກໝູກໍໄດ້ ຫຼືວ່າໜັງເຂັມກໍໄດ້ທຸກຄົນ ແລະກະຫອຍກໍໄດ້ ໃສ່ຫອຍຂົມຫັ້ນນະ ແລ້ວແຕ່ສະດວກທຸກຄົນເອີຍ. ຄັນໄດ້ເບີກໍໃສ່ອັນນັ້ນ ຜູ້ຄົນເຂົາເຈົ້າກໍໄດ້ໜັງເຂັມກໍໃສ່ໜັງເຂັມ ຄັນໄດ້ແບບຍາມໄຂ່ມົດແດງກໍໃສ່ໄຂ່ມົດແດງກໍໄດ້ ແຊບ ໃສ່ແບບປະສົມກັນເລີຍຫັ້ນນະ. ແຕ່ວ່າສາວຜູ້ໄທນະ ມີແຕ່ກະດູກໝູ ໄດ້ແຕ່ຊີ້ນໝູ ກໍເລີຍໃສ່ຊີ້ນໝູເອົາ ໃສ່ຊີ້ນໝູກໍແຊບຄືກັນທຸກຄົນເອີຍ. ເພື່ອຜູ້ໃດເບີກໍໃສ່ອັນນັ້ນ ຄັນໄດ້ຫອຍຂົມກໍໃສ່ຫອຍຂົມນະ ແຮງແຊບ. ແຕ່ວ່າສາວຜູ້ໄທບໍ່ໄດ້ລົງຫ້ວຍ ກໍເລີຍບໍ່ໄດ້ຫອຍຂົມ. ຄັນເຮົາລົງຫ້ວຍລົງໂຊນ ເພິ່ນໄດ້ຫອຍຂົມມາ. ໂຄ້ໃຫ້ມັນສຸກປະມານໜຶ່ງທຸກຄົນ ແລ້ວກະພໍ ເຮົາກໍໄປຫາຕຳເຂົ້າເບີ. ສາວຜູ້ໄທໄດ້ໝາກກ້ວຍພ້ອມທຸກຄົນ ແວ່ນໄວ້ໃຫ້ມັນສຸກແລ້ວກໍກິນເອງ ມັນຕຶງໆ ກໍເລີຍຕັດມາເມື່ອວານນີ້. ກ້ວຍກໍຢູ່ໃນແຄມເຮືອນແຫຼະທຸກຄົນ ເດ້ ກ້ວຍຢູ່ນັ້ນແຫຼະ ສາວຜູ້ໄທຕັດເອົາເມື່ອວານນີ້. ສ່ວນກ້ວຍຂອງສາວຜູ້ໄທປູກກໍປູກພໍດີ ທຸກຄົນ. ເວົ້າວ່າຢູ່ຂຶ້ນພູ ພໍດີເບິ່ງນະ ຝົນນະຕົກອີກແລ້ວ ລິນຕະຫຼອດເລີຍທຸກຄົນເອີຍ ຝົນນະ. ຄອຍຕະຫຼອດ ລິນຢູ່ຕະຫຼອດ ແດດໄມ່ອອກເລີຍ ມັນມີແຕ່ມືດຄຶ້ມຢ່າງດຽວເລີຍ. ສາວຜູ້ໄທຫົດຜັກອຸກິນນີ້ ຝົນຕົກຊະນີ້ທຸກຄົນເອີຍ ຫົດຜັກເຊລາລາແຫຼະ. ເບິ່ງທ້ອງຟ້ານະ ລູກຊາຍກໍມາຫາ. ສະບາຍດີລູກ. ເອີຍ ຈົບອາລີ ມື້ວານນີ້ແມ່ຂຶ້ນພູຈະນອນນຳເຜີ? ນອນນຳເຜີ? ນອນນຳກາ ນອນນຳອ້າຍກາບໍ? ອ້າຍກາບໍ ນອນນຳອະບໍ? ນອນນຳປູ່ພ້ອມບໍ? ໂອ້ຍ ຈົບແຕ່ຢ່າໄຫ້ເນີ ແມ່ຂຶ້ນພູເນີ ເຫັນບໍ? ໄປ ໃຫ້ຮູ້ແມ່ ແມ່ຫັນ ເອີ ແມ່ໄປຫາປູຫາປາມາເຮີອ້າຍ ອ້າຍເຈີປູປູປາ ນີ້ ຮະ ນີ້ທຸກຄົນ ສາວຜູ້ໄທເອັດແຫ້ງ ວາງເຊົ້ານີ້ ເອັດແຫ້ງແລ້ວກໍຕາກ ຍ່າງໄຜ່ທຸກຄົນເດີ ໄດ້ຫຼາຍເຕີບຢູ່ເດ້ ປາດຸກປາຄໍ່ ສາວຜູ້ໄທກໍເອົາມາແລ້ວກໍແຫກໆໆ ແລ້ວກໍເອັດແຫ້ງໄວ້ ແລ້ວກໍໃສ່ຕູ້ເຢັນໄວ້ ໄດ້ກິນຫຼາຍມື້ທຸກຄົນ. ເວລາທີ່ເຮົາໄມ່ໄດ້ເປີດກິນ ເຮົາກໍເອົາອອກມາກິນ ແລ້ວກໍໄດ້ກະຮອກພ້ອມ. ສະບາຍດີນະລູກ. ຈະເບິ່ງນ້ອງຫຼືບໍ່? ນ້ອງນອນນຳຈ້າແມ່ຂຶ້ນພູ ມາລູກ ນ້ອງນອນນຳຈ້າ. ເອີຍ ຈົບອະລີເພິ່ນນະ ນ້ອງໄປແບບ ນັ້ນ ສ່ວນຈົບອະລີນີ້ແມ່ເຮັດກິນ ກິນບໍ່? ກິນ. ກິນບໍ່? ແມ່ເຮັດກິນເນີ. ຕຳເຂົ້າເບີກ່ອນ. ເວລາເຮັດກິນນະ ນີ້ແຫຼະ ເດັກນ້ອຍນະ ກໍຈະມາຖ້າມາຊອມເບິ່ງ ມີແຕ່ເຮັດກິນເດ້ທຸກຄົນ. ຄັນເຮັດກິນຍາມເລີຍນະ ໂອ້ຍ ຄັນແມ່ເຮັດນະ ແຊບເບິດທຸກຢ່າງ ແມ່ນບໍ່ກາ? ແມ່ນ. ແຊບບໍ່ແມ່ເຮັດນະ? ແຊບ. ແຊບ. ເຫິງແລ້ວທຸກຄົນເອີຍ ໄມ່ໄດ້ກິນແກງຂີ້ເຫຼັກນະ ກໍເລີຍຢາກມາແກງຂີ້ເຫຼັກສູ່ກິນມື້ນີ້. ສອງມື້ບັດນີ້ ສອງມື້. ອາບນ້ຳກ່ອນ ອາຍຍັງໄປດູສອງມື້. ໄປຫຼິ້ນທຳ ໄປກັບອາບນ້ຳເລີຍ. ຕຳເຂົ້າເບີໝຸ່ນເລີຍທຸກຄົນ. ຕຳເຂົ້າເບີໝຸ່ນແລ້ວ ແລ້ວກໍເອົາໃສ່ຂີ້ເຫຼັກ. ປ້າ ກ້ອນໜຶ່ງກໍຫຼາຍເລີຍທຸກຄົນເລີຍ. ກ້ອນໜຶ່ງກໍບັກຫຼາຍໆ. ທຸກຄົນ ທຳອິດສາວຜູ້ໄທວ່າຈະແກງສອງກ້ອນ ສອງປັ້ນຫະ ແຕ່ວ່າແກງປັ້ນດຽວກໍພໍແລ້ວທຸກຄົນເອີຍ ຫຼາຍແລ້ວປັ້ນດຽວກະ ປັ້ນໜຶ່ງກະເຮົາເອົາໄວ້ໃສ່ຕູ້ເຢັນ ແລ້ວກະມື້ໜ້າເຮົາກະແກງກິນໄດ້ອີກປະມານ ມັນຢູ່ໄດ້ປະມານທິດໜຶ່ງພຸ້ນທຸກຄົນ. ເຮົາກໍຈັ່ງແກງໄດ້ອີກ ເພາະວ່າເຮົາຕົ້ມສຸກແລ້ວ ເຮົາໃສ່ຕູ້ເຢັນແລ້ວ ມັນໄມ່ໄດ້ເປັນເປີທຸກຄົນ. ເຮົາຕຳເຂົ້າເບີແລ້ວກໍເອົາຂີ້ເຫຼັກມານີ້ ຕຳໃຫ້ມັນເທົ່າກັນນະ ເອົາໄປໄວ້ບ່ອນແມ່ລ້າງຖ້ວຍ ຕຳໃຫ້ມັນເທົ່າກັນແລ້ວກໍຈັ່ງໃສ່ນ້ຳ. ເຮີເວົ້າ ຊົງກະຄ້າຍຄືຕົວນັ້ນເດ້ ຊົງກະຄ້າຍຄືຊົງ ຄ້າຍຄືເສື້ອ. ແລ້ວກະເອົານ້ຳໃສ່ແບບນີ້ທຸກຄົນ ເຮົາກະເໜັນເທົ່າກັນ ເໜັນໃຫ້ມັນເທົ່າກັນ. ມັນກໍໄມ່ໄດ້ຍາກເດ້ທຸກຄົນເອີຍ ແກງຂີ້ເຫຼັກນະ. ເອົາໃສ່ຜັກໂບ່ນຳທຸກຄົນ ສາວໄທໃສ່ຜັກຄະບໍ ຫຼືວ່າຜັກເນົ່ານຳເດ້ທຸກຄົນ ແຕ່ວ່າເຄື່ອງທີ່ປຸງເຮົາຈັ່ງໃສ່ຫັ້ນນະ ຜັກໂບ່ເຮົາຈະໃສ່ກ່ອນໂລດ ຜັກໂບ່. ແລ້ວແຕ່ມັກໃຜມັກມັນເດ້ທຸກຄົນເອີຍ. ແລ້ວກະແກງກະສູດໃຜສູດມັນອີກ ສາວຜູ້ໄທເຄີຍແກງແບບນີ້ ສາວຜູ້ໄທກະແກງແບບນີ້ຫັ້ນນະ ແຕ່ຜູ້ຄົນເຄີຍແກງແບບໃດກະຄອມເມັນມາບອກກັນໄດ້ເດີທຸກຄົນເດີ. ແຕ່ລະບ້ານແຕ່ລະເມືອງກະແກງຄືກັນຫັ້ນນະ. ຮຽບຮ້ອຍແລ້ວ ເຮົາກໍເອົາມາຄ້າງທຸກຄົນ. ໜ້າຕາມັນກໍຈະເປັນປະມານນີ້ແຫຼະ. ສາວຜູ້ໄທນະ ເມນູຂອງໂປດຂອງສາວຜູ້ໄທເລີຍທຸກຄົນ ແກງຂີ້ເຫຼັກນີ້ ຂະໜາດແກງປັ້ນດຽວເດ້ທຸກຄົນ. ຄັນແກງສອງປັ້ນນີ້ພໍດີເຕັມໝໍ້ ກະກິນບໍ່ເບິດກະເສຍດາຍຄືເກົ່າທຸກຄົນເອີຍ. ແກງພໍໄດ້ຖ້ວຍໜຶ່ງສອງຖ້ວຍ ແບ່ງໄປໃຫ້ເຂົ້າປູ່ຖ້ວຍໜຶ່ງ ແລ້ວກະເອົາໄວ້ກິນຖ້ວຍໜຶ່ງ ສອງຖ້ວຍພໍດີ ພໍດີອີ່ມຫັ້ນນະທຸກຄົນ. ແບ່ງໄປໃຫ້ເຂົ້າປູ່ເຂົ້າຍ່າແດ່ຖ້ວຍໜຶ່ງ ແລ້ວກະຕົວເອງກິນຖ້ວຍໜຶ່ງ ແບບວ່າເຮົາກິນເທື່ອດຽວແລ້ວເບິດຫັ້ນນະ ແລະແຊບ. ຄັນສົມມຸດວ່າເຮົາແກງຫຼາຍເລີຍ ໄວ້ກິນຫຼາຍມື້ກໍມີແຊບເດ້ທຸກຄົນ. ຄັນເຮົາຢາກກິນແຫຼະ ເຮົາຈັ່ງແກງອີກ ມັນຈຶ່ງແຊບ. ເຮືອນໃຜກໍຮົກແດ່ ຝົນຕົກ ຝົນຕົກແລ້ວເຄື່ອງຂອງແບບ ເຄື່ອງອັນນັ້ນກໍເຮົາມາໄວ້ພີ້ເບິດແລ້ວ ມັນກໍເລີຍຮົກທຸກຄົນເອີຍ. ມາແມ່ບ່ອນໄວ້ເຄື່ອງ ຝົນມັນຕົກລິນຕະຫຼອດເລີຍ. ເຫິງແລ້ວໄມ່ໄດ້ກິນແກງຂີ້ເຫຼັກ ແມ່. ມ່ນໄດ້ເປັນເດືອນສອງເດືອນແລ້ວບໍ່ຈັກ ຄິດເຍີະເດ້ ແຕ່ວ່າແບບມັນມີເຫັນອັນເບີຂີ້ເຫຼັກອ່ອນຫັ້ນນະ ສາວຜູ້ໄທໄປບ່ອນນັ້ນບ່ອນນີ້ນະ ຫາເບີຂີ້ເຫຼັກອ່ອນຍາກທຸກຄົນເອີຍ ຄັນແບບ ຄັນເຂົາພັນເມີແຫຼະ ມັນປົ່ງເມີຫັ້ນນະ ແລະມັນອ່ອນແລະແຊບ ຄັນວ່າສົມມຸດແກ່ແລ້ວກໍບໍ່ໄດ້ທຸກຄົນ ຕ້ອງໄດ້ເດັດເອົາຍອດໂຕອ່ອນໆຂອງມັນຫັ້ນນະ ມາແກງມັນຈຶ່ງແຊບ ຄັນໂຕແກ່ແລ້ວກໍແລ້ວ ມັນມີໄດ້ເດ້ທຸກຄົນເອີຍ. ເຮົາຕ້ອງຂະຫຼົນດຸໆທຸກຄົນ ເພາະວ່າຢ້ານຂະເບີມັນຕິດໝໍ້ຫັ້ນນະ. ແກງຂີ້ເຫຼັກນະກະແກງໄດ້ງ່າຍໆທຸກຄົນ ເຄື່ອງປຸງມັນກະມີໄດ້ຫຼາຍປານໃດ ມີແຕ່ເຮົາຕຳຂະເບີ ຕຳຂະເບີເສີຊື່ໆທຸກຄົນ ແລ້ວກະເສີຕາມໃຈເຮົາມັກເລີຍ ເສີຊີ້ນເສີເປີກະໄດ້ ເຄື່ອງປຸງຂອງມັນນະ ມີແຕ່ແບບຄ້າຍຄືແກງໜໍ່ໄມ້ນະ ຕ່າງແຕ່ວ່າເຮົາມີໄດ້ເສີຜັກຂະແຍງກັບຜັກອີ່ຕູຊື່ ແລ້ວກະຜັກຍີ່ປົງ ຜູ້ມັກຜັກເນົ່າກໍເສີຜັກເນົ່າ ຫຼືວ່າຜັກຂ່າທຸກຄົນ ແຕ່ວ່າແນວມັນກະແກງຂີ້ເຫຼັກກໍຕ້ອງໄດ້ເສີຢູ່ແລ້ວ ແຕ່ວ່າຄັນຜູ້ເລີມີມັກກໍໄມ່ໄດ້ເສີກໍໄດ້ທຸກຄົນ ແຕ່ສາວຜູ້ໄທນະມັກຜັກຂ່ານະ ນີ້ແຫຼະ ແກງກະເຄື່ອງຄົບຂອງກິນກະຂຶ້ນກັບຜູ້ມັກທຸກຄົນ ຄັນເພີຜູ້ມັກກະແຊບ ຄັນເພີຜູ້ມັກກະມີແຊບ ຄືວ່າຫັ້ນແຫຼະ ແຕ່ລະຄົນກະມັກມີຄືກັນເດ້ທຸກຄົນເອີຍ ບາງຄົນກະແກງກະ ວິທີແກງກະຍັງມີຄືກັນນີ້ເດ້ ຫຼາຍຄົນກະຫຼາຍແກງ ມັກແບບເລີກກະເຮັດເອົາທຸກຄົນ ແບບເຮັດເອງກິນເອງຫັ້ນນະ ເຮົາໄມ່ໄດ້ຕິເພິ່ນ ຄັນສົມມຸດວ່າເຮົາຊື້ກິນນີ້ຍາກ ເພາະວ່າເລີ ເພາະວ່າເຂົາເຮັດແບບເຂົາມັກ ເຂົາເຮັດແບບເຂົາເຄີຍເຮັດຫັ້ນນະ ແຕ່ວ່າເຮົາເປີດ ເຮົາມັກແບບເຮົາເຄີຍເຮັດຫັ້ນແຫຼະ ມັນຈຶ່ງຍາກ ເວລາເຮົາຊື້ກິນນະ ເຮົາເຮັດກິນເອງຫັ້ນແຫຼະແຊບທີ່ສຸດທຸກຄົນ ເຮົາມັກແບບເລີ ເຮົາເຮັດເອົາ ຄັນເຮົາເຮັດກິນເອງນະ ຊື້ເອົານີ້ຍາກເດ້ ຊື້ໝູ່ ໝູ່ເພິ່ນເຮັດແບບໝູ່ມັກເດ້ ໂຕເພິ່ນມີມັກແບບໝູ່ເຮັດຫັ້ນນະ. ເດ ມັນກໍເລີ່ມຂຸ້ນໆແລ້ວທຸກຄົນ ເພາະວ່າເຮົາເສີຂະເບີນຳເດ້. ສອງຍອດ ເສີເພື່ອມັນຫອມຫັ້ນນະ. ສຸກແລ້ວ. ແຊບໆ ທຸກຄົນເອີຍ ອາຫານບ້ານໆ ຂອງກິນທີ່ແບບຫາງ່າຍ ແລ້ວກະແຊບອີກທຸກຄົນ. ສາວຜູ້ໄທເຈາະແບ່ງກິນຖ້ວຍໜຶ່ງ ແລ້ວກະເອົາໄປໃຫ້ເຂົາ ແບ່ງໄປໃຫ້ເຂົາປູ່ຖ້ວຍໜຶ່ງ. ສາວຜູ້ໄທນະເຮັດເປີກະ ຄັນວ່າສົມມຸດສາວຜູ້ໄທແບບເຮັດຂອງກິນແບບຫຼາຍໆຫັ້ນນະ ສາວຜູ້ໄທກໍຈະແບ່ງໃຫ້ເຂົາປູ່ນຳ ເພາະວ່າປູ່ລາວເອົາລູກໃຫ້ສາວຜູ້ໄທຕະຫຼອດເດ້ ເວລາສາວຜູ້ໄທໄປນັ້ນໄປນີ້ ໄປຂຶ້ນພູ ຫຼືວ່າໄປໂຮໄປໂຊນ ກໍມີແຕ່ລາວເອົາໃຫ້ທຸກຄົນ ລາວເອົາໃຫ້ກໍແຕ່ຍັງນ້ອຍພຸ້ນແຫຼະ ເວລາສາວຜູ້ໄທໄປນັ້ນໄປນີ້ກໍລາວແຫຼະໄປພາມ ລາວແຫຼະເອົາໃຫ້ນະ. ນີ້ຍັງອີກ ຍັງອີກຢູ່ໃນໝໍ້ ຍັງໄດ້ຖ້ວຍໜຶ່ງທຸກຄົນ ອັນນີ້ສາວຜູ້ໄທກໍຈົ່ງໄວ້ ແບ່ງໄປໃຫ້ເພິ່ນໂຕນີ້ ໂຕນີ້ສາວຜູ້ໄທກໍກິນເອງ ໄດ້ຄົນລະຖ້ວຍທຸກຄົນ ແລ້ວກໍມີໝໍ້ໜໍ່ໄມ້ເພິ່ນເດ້ທຸກຄົນ ສາວຜູ້ໄທໝໍ້ໜໍ່ໄມ້ມື້ວານນີ້ ນີ້ຄືຄ່ຳວານນີ້ກໍເລີຍຄຶດຢາກກິນໝໍ້ໜໍ່ໄມ້ ກໍເລີຍຫັກເອົາໜໍ່ໄມ້ນະແຄມເຮືອນ ວ້າວ ໂອ້ຍ ພຸ້ນນະ ພຸ້ນນະ ວ້າວ ວ້າວ ພຸ້ນນັ້ນນະ ໄປ ໄປຮ້ອງພໍ່ມາກິນເຂົ້າໄວ້ ພໍ່ເຮັດວຽກຢູ່ໂຊນພຸ້ນ ບ່າວຜູ້ໄທເພິ່ນກະເຮັດວຽກຢູ່ໂຊນແຕ່ເຊົ້າໆ ເພິ່ນໄປຫາສັບຫຸ່ນ ສັບຫຸ່ນອັນນັ້ນ ສັບຫຸ່ນເມັນຕົ້ນ ເພາະວ່າເມັນຕົ້ນຫຸ່ນມັນຫຶ່ນເດ້ ບ່າວຜູ້ໄທເພິ່ນກໍໄປຫາສັບແຕ່ເຊົ້າໆພຸ້ນແຫຼະ ສາວຜູ້ໄທກໍເຮັດວຽກເຮືອນຖ້າ ບ່າວຜູ້ໄທເພິ່ນກໍໄປຫາສັບຫຸ່ນນະ ແລ້ວປຶບມາປັບ ສະບາຍດີ ສະບາຍດີ ອາບນ້ຳອາບໃນມາກິນເຂົ້າກິນນ້ຳ ພັກຜ່ອນກ່ອນ ແລ້ວກໍໄປອາບນ້ຳອາບໃນເດ້ ແລ້ວແລ້ວເຮົາກິນເຮົາ ໝໍ້ໜໍ່ໄມ້ ຂອງແຊບໆເລີຍ ມີແຕ່ແນວແຊບໆທຸກຄົນ ໝໍ້ໜໍ່ໄມ້ ໃສ່ຜັກຂະແຍງ ແລ້ວກໍແກງຂີ້ເຫຼັກ ພຸ້ນນະ ຜູ້ນີ້ ວ້າວ ວ້າວ ຢາກກິນ ຈະໄດ້ກ່ອນ ຖ້າພໍ່ອາບນ້ຳແລ້ວກ່ອນ ຈັ່ງມາກິນເຂົ້ານຳກັນເນາະ ໂດຍແຫຼະ ໂດຍ ເດີທຸກຄົນເດີ ກິນເຂົ້ານຳກັນເດີ. ປັ້ນເຂົ້າໃຫ້ອ້າຍໃຫຍ່ແດ່. ອ້າຍໃຫຍ່ປັ້ນເຕີບ. ບ່າວຜູ້ໄທກໍໄປເຮັດວຽກແຕ່ເຊົ້າໆ ຕື່ນມາແຕ່ຍັງສະຫຼຸມສະລາວ ເຮັດວຽກພໍດີສາຍມາກໍໄປເຮັດວຽກອັນອື່ນຕໍ່. ໂອ້ ມັກໝໍ້ໜໍ່ໄມ້ບໍ່? ປິ່ນໄປເຮີ້ຍລູກ ລູກມັກໝໍ້ໜໍ່ໄມ້. ແຊບບໍ່ລູກ? ເຂົ້າ ນີ້ລູກເຂົ້າ ປັນໃຫ້ນ້ອງແດ່ລູກ. ໂອ້ ເປັນຕາແຊບອີ່ຫຼີ. ປັນໜຶ່ງອີ່ມ ປັນນ້ອຍ ຕາມມັນ ແລ້ວມາກິນນີ້. ແຊບ ແຊບກວ່າຢູ່ຕະຫຼາດອີກ. ແຊບເລີຍ. ນີ້ເລີຍທຸກຄົນເອີຍ ໝາກເຜິ້ງໝາກມັນ ໝາກເຜິ້ງໝາກມັນ ແຊບເປີແຊບມັນ. ຄັນເຍອະຄືແຊບເລີຍ ເອກິນເອງ ເອກິນເອງແຊບຄື. ໝໍ້ໜໍ່ໄມ້ ເດັ່ນເລີຍ. ຕົວແກ່ເປີດ ຕົວແກ່ເປີດ. ຫ້ອງໄປບໍ່ວ່າງ ຫ້ອງໄປ. ເຂົາເອີຍ ເອັດເປີບໍ່? ເງິນເຊັງເພິ່ນ. ຊິໝົດກະເຮັດແຊບນະ ຈະຊິໝົດແລ້ວກະກິນເລັກມາເອັດກິນ. ອັນນັ້ນນະ ເອົາໝໍ້ໜໍ່ໄມ້ ຊິເບິ່ງ ແມ່ ຈົ່ງໄວ້ແບ່ງໃຫ້ເຂົາປູແດ່ເຄິ່ງໜຶ່ງ ພໍດີໄປຫາເຂົາປູແຫຼະ ເອົາໄປໃຫ້ເຂົາປູເລີຍ. ເອັດ ມັນບອກເອັດສອງປັນ ປັນດຽວກໍບໍ່ຫຼາຍໆ ເລີຍປັນໜຶ່ງເຊີຕູ້ໄວ້.